ບຸນນະມັດສະການພະທາດຫຼວງວຽງຈັນ ຖືເປັນປະເພນີອັນດີງາມຂອງຊາວລາວ ທີ່ສືບທອດປະຕິບັດກັນມາແຕ່ດົນນານ ແລະ ນັບວ່າເປັນບຸນປາງໃຫຍ່ສຸດອີກປາງບຸນໜຶ່ງຂອງລາວ ທີ່ໄດ້ຈັດຂຶ້ນເປັນປະຈຳໃນທຸກໆປີ. ສຳລັບປີນີ້ 2014 ແມ່ນຈະຈັດຂຶ້ນໃນລະຫວ່າງວັນທີ 4 ຫາທີ 6 ພະຈິກ, ຊຶ່ງພາຍໃນງານຈະມີຫຼາກຫຼາຍກິດຈະກຳໃຫ້ທ່ຽວຊົມ, ບໍ່ວ່າຈະເປັນການປະກອບສ່ວນຊົກມວຍລາຍລາວ, ການສະແດງສິລະປະດົນຕີທັງພາຍໃນ ແລະ ຕ່າງປະເທດ ແລະ ການວາງສະແດງຂາຍສິນຄ້ານັບພັນຫົວໜ່ວຍເຂົ້າຮ່ວມ. ການຈັດຕັ້ງງານບຸນນະມັດສະການພະທາດຫຼວງວຽງຈັນ ປະຈຳ ພ.ສ. 2557 ຊຶ່ງເປັນການກໍ່ສ້າງອົງພະທາດຫຼວງຄົບຮອບ 448 ປີ ໄດ້ກຳນົດເອົາວັນທີ 4 ຫາວັນທີ 6 ເດືອນພະຈິກ ເປັນເວລາ 3 ວັນ. ໂດຍໃນວັນທີ 4 ເດືອນພະຈິກ ເວລາ 16 ໂມງ ຈະມີພິທີກາບໄຫວ້ອົງພະທາດຫຼວງ ແລະ ຟັງທຳມະເທດສະໜາ. ລະມາບາດນີ້ຟັງກ່ອນສາວຟັງລຳ ຢ່າລືມເດີຄັນອ້າຍເວົ້າ. ຕອນຄ່ຳກໍມີການຄົບງັນຕາມຮີດຄອງປະເພນີ. ວັນທີ 5 ເດືອນພະຈິກ ເວລາ 14 ໂມງ ມີພິທີການແຫ່ຜາສາດເຜິ້ງ ແລະ ງານປະເພນີ. ຕອນຄ່ຳກໍມີການຄົບງັນປົກກະຕິ. ສຳລັບວັນທີ 6 ເດືອນພະຈິກ ຊຶ່ງເປັນມື້ສຸດທ້າຍ ໃນເວລາ 7 ໂມງເຊົ້າ ຈະມີພິທີຕັກບາດຖວາຍສັງຄະທານ. ເວລາ 14 ໂມງ ພິທີແຫ່ລູກຄີ ແລະ ການແຂ່ງຂັນຕີຄີ. ພໍຮອດເວລາ 20 ໂມງ ຈະມີພິທີວຽນທຽນ ແລະ ຈູດທູບຈູດທຽນບູຊາອົງພະທາດຫຼວງ ເປັນອັນຈົບພິທີ. ການສະເຫຼີມສະຫຼອງຜົນສຳເລັດການກໍ່ສ້າງອົງພະທາດຫຼວງຄົບຮອບ 448 ປີ ໄດ້ກຳນົດການວາງສະແດງ ແລະ ຂາຍສິນຄ້າຢູ່ສອງຈຸດຄື ເດີ່ນສະໜາມຫຼວງ ແລະ ສູນການຄ້າລາວໄອເຕັກ ເຊິ່ງຈະເລີ່ມເປີດຂາຍແຕ່ວັນທີ 31 ເດືອນຕຸລານີ້ເປັນຕົ້ນໄປ. ໃນນີ້ ຜູ້ປະກອບການຄ້າຂາຍທີ່ຈະເຂົ້າຮ່ວມໃນງານ ສະເພາະເດີ່ນທາດຫຼວງ ລວມມີທັງໝົດ 367 ຫົວໜ່ວຍ, ສູນການຄ້າລາວໄອເຕັກ 450 ຫົວໜ່ວຍ. ດ້ານສະຖານທີ່ຈອດລົດຈັກ ແລະ ລົດໃຫຍ່ ແມ່ນໄດ້ກຳນົດເອົາຂອບເຂດອະນຸສາວະລີດາວແດງເກົ່າ, ເຊິ່ງລົດຈັກເກັບໃນລາຄາ 5000 ກີບ, ລົດຕຸກໆ 10000 ກີບ, ລົດໃຫຍ່ 15000 ກີບ ແລະ ເພື່ອບໍ່ໃຫ້ການສັນຈອນຕິດຂັດ, ທາງພາກສ່ວນກ່ຽວຂ້ອງໄດ້ຫາລື ແລະ ຕົກລົງກັນໃຊ້ເສັ້ນທາງແບບວົງມົນ ຄືໃນເສັ້ນທາງຂຶ້ນ ແລະ ທາງລ່ອງ ບໍ່ໃຫ້ແລ່ນສວນກັນ.